ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພົບພໍ້ກັນຢູ່ທີ່ເຮືອນຂອງລຸງເນາະພີ່ນ້ອງ. ຄືມື້ນີ້ກະເພິ່ງຈະພາກັນມາແຕ່ງານແຕ່ງເນາະພີ່ນ້ອງ. ຢູ່ທີ່ງານແຕ່ງນະ ກະບ່າວດອນກຳລັງກິນເບຍ ກຳລັງມ່ວນ ກຳລັງແຊບເນາະພີ່ນ້ອງ. ທາງແມ່ໃຫຍ່ຫອມກະຢາກເມືອ ບາດນີ້ທາງໂຮງງານກະໂທມາໃຫ້ໃສ່ປູນເນາະພີ່ນ້ອງ ກະເລີຍພາກັນມາກ່ອນເນາະພີ່ນ້ອງເນາະ. ສາວຕຸກກະເລີຍມານຳເພິ່ນພີ່ນ້ອງ ແລະຕອນນີ້ກະເພິ່ນກະໃສ່ປູນແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ. ເພິ່ນກະເລີຍຊວນສາວຕຸກນະໄປແຫຍ່ໄຂ່ມົດແດງເນາະພີ່ນ້ອງ. ດຽວເຮົາໄປເບິ່ງກັນພີ່ນ້ອງ ວ່າມື້ນີ້ຈະໄດ້ກິນໄຂ່ມົດແດງຫຼືບໍ່ເນາະພີ່ນ້ອງເນາະ ເພາະວ່າຝົນຕົກແລ້ວ ເພິ່ນບອກວ່າຈັກວ່າໄຂ່ແດງຕຶງແລ້ວບໍ່ຈັກວ່າຊັ້ນ ເພິ່ນກະເລີຍຊວນໄປແຫຍ່ເນາະພີ່ນ້ອງ. ບໍ່ຮູ້ຈະຕຶງຫຼືຍັງພີ່ນ້ອງ ຝົນເພິ່ງຈະຕົກເມື່ອວານນີ້ ຝົນເພິ່ງຈະຕົກເມື່ອວານນີ້ ເພິ່ນບອກໄຂ່ມົດແດງຕຶງແລ້ວວ່າຊັ້ນ. ໄປພີ່ນ້ອງ ດຽວເຮົາໄປເບິ່ງກັນເນາະພີ່ນ້ອງເນາະ ວ່າຈະໄດ້ກິນຫຼືບໍ່ເນາະພີ່ນ້ອງເນາະ. ຫຼັງຈາກທີ່ໄປງານດອງແລ້ວ ມາແຫຍ່ໄຂ່ມົດແດງກິນພີ່ນ້ອງເອີຍ ບໍ່ມີເງິນຊື້ຂອງກິນບໍ່? ແມ່ນ ກິນເມົາແລ້ວ ມົດແດງຄົບກໍບໍ່ໄດ້. ອໍ ນີ້ພີ່ນ້ອງ ໃສ ວ້າວ ໂອ້ ໂອ້ ໃຫຍ່ຢູ່ ເອົາໃຫ້ ເອົາຮັງອື່ນເບິ່ງອະ ໃຫຍ່ຢູ່ພີ່ນ້ອງເອີຍ. ດຽວອີ່ພໍ່ຊິເກັບເອົາ ໃສ ປາດ ຢູ່ເທິງພຸ້ນນະ ເອົາຮັງໃຫຍ່ ໆ ມັນຈະຕົກລົງມາເດີ. ດຽວຖອກຕົວນີ້ອອກກ່ອນ ຕອກໃສໆ ຕອກໃສ ຕອກນຳໝູ່ມັນ ນີ້ ຕົວນີ້ຮັງມັນ ອັນນີ້ຮັງນ້ອຍ ແມ່ ມັນຍັງບໍ່ຕື່ນຕົວນີ້ເນາະ. ອັນນີ້ຢູ່ເຮືອນອ້າຍຂອງເພິ່ນເດີພີ່ນ້ອງ ກຳລັງໄປງານດອງຢູ່ດີໆ ເຂົາເຈົ້າໂທມາ. ໂອ້ຍ ມົດຄົບ ນີ້ ວ້າວ ໂອ້ຍ ໄດ້ຊຸບໜຶ່ງຢູ່ນີ້ ກ້ອຍ ກຳລັງກິນເບຍແຊບພີ່ນ້ອງ ກິນໄຂ່ມົດແດງກັນ ກຳລັງກິນເບຍແຊບ. ບາດທີນີ້ແມ່ໃຫຍ່ຫອມຢາກເມືອແດ່ ແລ້ວກະທາງອັນອ້າຍເພິ່ນໂທມາໃຫ້ ໂຮງງານໂທມາໃຫ້ໃສ່ປູນ ກະເລີຍມາເລີຍພີ່ນ້ອງເອີຍ. ນີ້ແຫຼະ ເງິນກະຢາກຫາ ເບຍກະຢາກກິນ ກະຊິເປັນປະມານນີ້ແຫຼະ ໄດ້ທັງກິນໄດ້ທັງເງິນເນາະພີ່ນ້ອງ. ຄຸ້ມຄ່າ ຄຸ້ມຄ່າພາຍໃນມື້ໜຶ່ງນະພີ່ນ້ອງ ໄດ້ທັງກິນໄດ້ທັງເງິນ. ໃສ ດຽວໆ ເຂົ້າໄປໃກ້ກ່ອນ ຢ່າເພິ່ງ. ອັນນີ້ບໍ່ໄດ້ແຫຍ່ກວາດເອົາເລີຍເດ້. ດຽວເບິ່ງວ່າ ເດ້ ເອົາເລີຍ ເອົາເລີຍ. ອໍ ໂອ້ຍ ແຕ່ວ່າໄຂ່ມັນນ້ອຍວ່າ ຂ້ອຍບອກແລ້ວມັນຍັງບໍ່ໃຫຍ່ ວ່າມັນອາທິດໜຶ່ງ ແມ່ນບໍ່? ກະເທີນເຮັດ ເອົາໃຫຍ່ເນາະ ກະເທີນອັນນັ້ນແຫຼະ ເອົາລົງມາເບິດຊະ ນ້ອຍກະນ້ອຍ ເອົາອັນໄປໃສ່ກັນ ມັນກະຊິໄດ້ຫຼາຍເອງເນາະພີ່ນ້ອງ. ອໍ ແມ່ມັນດອກຫຼາຍ ແມ່ມັນຫຼາຍ. ດຽວເຮົາເອົາຮັງໃຫຍ່ກັນເນາະ. ດຽວເອົາຮັງນັ້ນເນາະ ຮັງດຽວຈົບເລີຍ. ມັນມີຈັກຮັງນີ້? ໄດ້ຮັງໜຶ່ງ ຕິ ຍັງແຕ່ຮັງດຽວນະ. ກະຫຼາຍຢູ່ ແຕ່ວ່າມັນ ເດ້ ອັນນັ້ນກະຮັງ ຮັງມັນເຮັດໃໝ່ ມັນບໍ່ມີໄຂ່ໃຊ່ ມັນມີເປັນແບບນີ້. ເອົາແຕ່ຮັງນັ້ນກະພໍ ຮັງໃຫຍ່ຮັງດຽວກະພໍກ່ອນ. ໄປ ດຽວເຮົາເອົາຮັງໃຫຍ່ກັນເດີ. ຈະໄດ້ໃໝ່ເຮົາບໍ່ຖື ປີນຕົວະ ປາດໂທ້ ໂອ້ ພີ່ນ້ອງ ຢູ່ປາຍພຸ້ນ. ມື້ນີ້ກິນອາຫານຊັ້ນສູງເດີພີ່ນ້ອງ. ດຽວໄປຫາໃໝ່ ດຽວມື້ແລງເຮົາຈະກິນອາຫານຊັ້ນສູງກັນເດີ ມື້ແລງນີ້. ໄຂ່ມົດແດງເປັນອາຫານທີ່ລາຄາແພງເດີພີ່ນ້ອງ. ໜ້ອຍໆດຽວນະ 10,000 ໜ້ອຍດຽວໜຶ່ງພີ່ນ້ອງເອີຍ ຈ້ຳສອງຄຳກະເບິດ. ນີ້ໆ ເອົາມາເບິ່ງດູນີ້. ໂອ້ຍ ອັນນີ້ຍັງບໍ່ໄດ້ ອັນນີ້ນ້ອຍໂພດ. ນີ້ພີ່ນ້ອງ ປະມານນີ້ນະ ປະມານ 20,000 20,000 30 20,000 ນີ້ຄິດເປັນເງິນບາດປະມານ 29 ປະມານ 29 ບາດພີ່ນ້ອງ. ໂອ້ຍ ໄຂ່ມັນຍັງນ້ອຍໆນະພີ່ນ້ອງເອີຍ. ແຕ່ເຮັດແນວໃດອະ ເອົາລົງມາແລ້ວມັນກໍຕ້ອງໄດ້ກິນນະເນາະພີ່ນ້ອງ ຊິຄືນກໍຄືນບໍ່ໄດ້. ເບິ່ງນະພີ່ນ້ອງ ຍັງເປັນແບບນີ້ຢູ່ເລີຍເນຍ ປານເມັດນ້ຳຕານ. ໂອ້ ຍັງສ່ຳເມັດນ້ຳຕານນະພີ່ນ້ອງ. ເສຍດາຍເດ້ ຍັງບໍ່ຕຶງ. ຈັ່ງໃດຊະ ເອົາລົງມາແລ້ວ ເຮົາກໍເອົາຄືນບໍ່ໄດ້ແຫຼະ ເຮົາກໍຕ້ອງເອົາໄປກິນນະ. ໄກ່ລວຍເລີຍ ໄດ້ກິນໄຂ່ມົດແດງ ບໍ່ຈັກກິນ ບໍ່ຈັກໂດດຈັກດອງ ພີ່ນ້ອງເອີຍ. ໂອ້ ຢ່າວ່າແຕ່ຄົນເດີ ທຸກຍາກເພື່ອຈະໄດ້ກິນນີ້ ໄກ່ກໍທຸກຍາກເຕີບເດ້ພີ່ນ້ອງ. ໂອ້ ທັງກິນທັງປົບ ເອົ້າ ໝົດຄົບ. ເບິ່ງນະ ບໍ່ໃຫ້ໄກ່ຢາກໄປໃສລະພີ່ນ້ອງ ມີແຕ່ໂຕຕຶງໆ. ໂອ້ຍ ພຸ້ນນະ ນີ້ນະພີ່ນ້ອງ. ມາພີ່ນ້ອງ ມາເບິ່ງໂຕນີ້ກັນ. ໂອ້ຍ ເຫ່ຍເບິດແລ້ວ. ເຈົ້າກະ ເສຍດາຍອະ ເຈົ້າອັນນະໄກໂພດ ເຈົ້າມັດອັນນະໄກໂພດ. ແນວສຸໄຂ່ມົດແດງເພິ່ນກໍຫວດ ພີ່ນ້ອງເອີຍ ຫວດໜຶ້ງເຂົ້າ ອັນ ອ້າຍເພິ່ນໄດ໋ນີ້ນະ. ຍາມເຂົາໜຶ້ງເຂົ້າ ແຕ່ເຂົາຊິວ່າມັນຄືສົ້ມວ່າ ບັກຫຼ້າໄປຂັງໄຂ່ມົດແດງຄັກໆແລ້ວນີ້ ແມ່ນບໍ່? ແມ່ນ ຈຳເປັນນະ ແບບວ່າ ອີ່ຫຍັງກໍ ເຄື່ອງມືແບບວ່າຈຳເປັນ. ໄຂ່ຕຶງຄັກອີ່ຫຼີພີ່ນ້ອງເອີຍ ວ້າວ ວ້າວ ຊຽນຕົວນີ້ ຊຽນນະ. ເຄີຍອັນແຍ່ຂາຍຢູ່ບໍ່? ເຄີຍ ບໍ່ໄດ້ຂາຍດອກ ຄວາມຖິ້ມເບິດ ຄວາມຖິ້ມເບິດ. ມັນແຍ່ກໍວ່າໃຫຍ່ ກໍໄດ້ຫຼາຍໆແລ້ວມັນກໍຄວາມຖິ້ມ. ແຕ່ປົກກະຕິແລ້ວເຂົາແຍ່ແລ້ວ ໂອ້ຍ ຂ້າງນີ້ ຂະໜາດຂ້ອຍບໍ່ໄດ້ແຍ່ ມັນຍັງກັດຂ້ອຍເລີຍ. ມັນກ້າງຕົວນີ້ແມ່ນ ມັນໄຕ່ຈາກເດ້. ກໍແມ່ນ. ມາພີ່ນ້ອງ ຮັງຕໍ່ໄປ ແຊບເບິດ ຮັງຫຼືລັງຕໍ່ໄປພີ່ນ້ອງ ເຮົາມາລຸ້ນກັນຈະຕຶງບໍ່? ນີ້ ໂອ້ໂຫ ຕຶງຢູ່ເດ້ນະ ຕຶງຢູ່ພີ່ນ້ອງເອີຍ. ໂອເຄ ເບິດແລ້ວບັດນີ້ ຍັງອີກຮັງໜຶ່ງ ຮັງໃສວະ ທີ່ນີ້ເຫັນຢູ່. ປວດຄົບ ເອົາມາເບິ່ງດູ ມາພີ່ນ້ອງ ຫຼາຍອີ່ຫຼີ ແມ່ມັນ ໂອ້ຍ ບໍ່ຕຶງແມ່ ຕຶງບາງໜ່ວຍ ມີຕົວຕຶງບໍ່ຕຶງ. ແມ່ນວະ ຢ່າຂວ້ຳອີກເດີ ເສຍດາຍເດ້ ຫວານໄກ່ອີກແລ້ວ. ໄກ່ກໍບໍ່ກ້າເຂົ້າ ນີ້ລະ ໄກ່ຈົນໂປບພີ່ນ້ອງເອີຍ ແມ່ມັນຄົບ. ເສຍດາຍອະ ໂອ້ຍ ອັນນີ້ບໍ່ຕຶງເລີຍນະ. ຫາກໍເປັນອັນສ່ຳເມັດນ້ຳຕານນີ້ແຫຼະນະພີ່ນ້ອງ. ເສຍດາຍນະ. ຫາກໍເປັນສ່ຳເມັດນ້ຳຕານນີ້ ໂອ້ຍ ເສຍດາຍອະ. ເປັນໄງບັດ ເບິດລະ ເຈັບ ອັນນີ້ເບິດແລ້ວ ພໍລະ ພໍລະກໍພໍລະ ເຈັບບໍ່? ຮັງນີ້ເດ້ ຮັງນີ້ແຫຼະ ແຍ່ແລ້ວ ແຍ່ເມື່ອກີ້ນີ້ເດ້. ໂອເຄພີ່ນ້ອງ ເບິດແລ້ວ. ຄົນເອົາອັນນີ້ອອກກໍບໍ່ໃສ່ເສື້ອພີ່ນ້ອງເອີຍ. ໃສ່ເສື້ອແລ້ວມັນກັດ ແລ້ວມັນປັດຍາກ. ເບິ່ງ ສີອັນທີ່ອອກສີນ້ຳຕານນີ້ຄືໄຂ່ທີ່ຍັງບໍ່ຕຶງເດີພີ່ນ້ອງ. ເສຍດາຍເນາະ ໄຂ່ລ້ວນໆ. ເຈົ້າບໍ່ມີຜ້າມາກິ້ວໆບໍ່? ມີນັ້ນນະ ດຽວເຮົາຈັ່ງກິ້ວມັນອອກນະ ບໍ່ຢາກຂ້າແມ່ມັນນະ ເພື່ອໃຫ້ແມ່ມັນໄປໄຂ່ຕໍ່. ແມ່ມັນລະກໍຫຼາຍໆ. ຕົວນີ້ແຮງຄັກແມ່ ນີ້ໆໆ. ໂອ້ຍ ໄດ້ຊຸບໜຶ່ງພຸ້ນເດ້ພີ່ນ້ອງເອີຍ ກ້ອຍກິນມື້ແລງ ອາຫານຊັ້ນສູງ ອາຫານທີ່ຫາຍາກ ແລ້ວກໍແພງພີ່ນ້ອງ. ເຈັບພ້ອມ. ແຕ່ກ່ອນກິນແຕ່ເມນູນີ້ແຫຼະ ຊື້ອັນໄຂ່ມົດແດງມາແກງໃສ່ໝູ ໃສ່ເຫັດນາງຟ້າ ຄັນບໍ່ໃສ່ໝູກໍໃສ່ປາດຸກພັນ ແກງໃສ່ເຫັດນາງຟ້າ ແຊບພີ່ນ້ອງ. ເດັກນ້ອຍສະໄໝກ່ອນເນາະພີ່ນ້ອງ ກິນອີ່ຫຍັງກໍແຊບ ເດັກນ້ອຍກຳລັງກິນນະພີ່ນ້ອງ. ແຊບໆ. ກິນຫຍັງກໍເປັນຕາແຊບໄປເບິດ. ຄູ່ມື້ນີ້ກະຖາມວ່າຢາກບໍ່ ກໍບໍ່ຄ່ອຍຢາກປານໃດ ດົນໆເທື່ອກິນເທື່ອໜຶ່ງໄດ້ຢູ່ພີ່ນ້ອງເອີຍ ກິນຫຼາຍກະ ເຮົາກະບໍ່ຢາກຫັ້ນນະພີ່ນ້ອງ. ບັນຍາກາດມື້ນີ້ ຕອນນີ້ຈັກໂມງລະ? ປະມານ 5 ໂມງກວ່າໆ ພີ່ນ້ອງ ເບິ່ງບັນຍາກາດ ຄືຝົນຊິຕົກນີ້ລະ. ໂອ້ຍ ອີ່ຫຍັງ? 50,000. ລູກນ້ອງມາເບີກເງິນລະພີ່ນ້ອງເອີຍ ຄົນລະ 50,000. 50,000 ໃຫ້ອ້າຍທອງ ໝໍກິດເອົາໄປລະແສນ. ອໍ ເດ້ ນີ້ໃຊ່ ໄປລະ ນີ້ ແປມາໄປ ພີ່ນ້ອງ ແລ້ວ ແລ້ວ ຮຽບຮ້ອຍແລ້ວຈ້າ. ໂອ້ ວ້າວ ສ່ວນມາກມີແຕ່ໄຂ່ອັນນີ້ ໄຂ່ນ້ອຍເນາະ. ນີ້ພີ່ນ້ອງ ສ່ຳເມັດນ້ຳຕານເລີຍ ຕາເສຍດາຍ. ກຳລັງໄຂ່ມື້ຄືນນີ້ ເພາະວ່າຝົນຕົກມື້ວານນະ ທີ່ວ່າຝົນຕົກແລ້ວມັນຊິຕຶງແລ້ວເນາະ ກໍເລີຍມາແຍ່ເນາະ. ຄືຊັ້ນວ່າຖ້າມັນອັນນີ້ ຖ້າມັນໃຫຍ່ເນາະແມ່ເນາະ. ຄິດເບິ່ງພີ່ນ້ອງເອີຍ ບ່າວດອນນະ ຝົນຕົກມື້ວານນີ້ຢາກໃຫ້ໄຂ່ມົດແດງຕຶງ. ຝົນຕົກແລ້ວມັນຕຶງ ເຂົາວ່າຝົນຕົກແລ້ວມັນແຍ່ໂລດ. ບໍ່ຫຼາຍກໍໃຫ້ເວລາແດ່ ຕົກກໍແຍ່ໂລດແຫຼະ. ໄດ້ກ້ອຍໃສ່ເດ້. ມາກ້ອຍກິນມື້ແລງ. ວ້າວ ຫວານຈຽບ ຫວານຈຽບ. ອາຫານຊັ້ນສູງນະວັນນີ້. ໂອເຄພີ່ນ້ອງ ກັບກັນບັດນີ້ເບາະ. ກັບກັນ ໄປເມືອໄຂ່ມົດແດງແລ້ວກໍພາກັນເມືອ. ນີ້ອາຫານຊັ້ນສູງເດີພີ່ນ້ອງ. ແຊບເນາະ. ມາພີ່ນ້ອງ ນີ້ໃສ່ນ້ຳ ຍັງບໍ່ໄດ້ເອົານ້ຳອອກຊ້ຳພີ່ນ້ອງເອີຍ. ໄຂ່ມົດແດງລາວ. ມື້ແລງລາວຈະສຸບກິນເນາະພີ່ນ້ອງເນາະ ອາຫານແບບລາວໆ ອາຫານຊັ້ນສູງເນາະພີ່ນ້ອງເນາະ. ສາວຕຸກວ່າຢູ່ທີ່ປະເທດໄທກໍໜ້າຈະກິນຄືກັນເນາະ ຢູ່ແຖວພາກອີສານ ໜ້າຈະກິນຄືກັນເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ພີ່ນ້ອງໄທລາວຂອງເຮົາພີ່ນ້ອງເອີຍ ຊິບໍ່ໃຫ້ຮັກແພງກັນໄດ້ຈັ່ງໃດລະ ໃນເມື່ອອາຫານການກິນຂອງເຮົານະ ກິນຄ້າຍໆຄືກັນທຸກຢ່າງ ເປະຄືກັນເລີຍ. ທັງພາສາການເວົ້າກໍພາສາອັນດຽວກັນ ກິນກໍກິນອັນດຽວກັນ ວັດທະນະທຳກໍວັດທະນະທຳອັນດຽວກັນເນາະພີ່ນ້ອງ. ໃນໂລກໃບນີ້ມີແຕ່ປະເທດໄທ ແລະ ປະເທດລາວເທົ່ານັ້ນແຫຼະພີ່ນ້ອງ ທີ່ຄ້າຍຄືກັນເຖິງຂະໜາດນີ້ເນາະພີ່ນ້ອງ. ເພາະສະນັ້ນເຮົາຈົ່ງຮັກກັນໄວ້ເນາະພີ່ນ້ອງ ດູແລເຊິ່ງກັນແລະກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ສະບາຍດີ ສະຫວັດດີຄັບ. ນີ້ພີ່ນ້ອງ ໄດ້ກ້ອຍເທື່ອໜຶ່ງຢູ່ເດ້ ນີ້ ຖ້າຫາກວ່າໄປຊື້ເຂົານີ້ເປັນເງິນກີບນະ ປະມານ 40 ພັນພຸ້ນເດ້ພີ່ນ້ອງ. ຖ້າຫາກວ່າຄິດເປັນເງິນບາດກໍປະມານ 50 ເທົ່າໃດເກາະ? 58 ບາດເນາະພີ່ນ້ອງເນາະ. ຫຼາຍເຕີບຢູ່ພີ່ນ້ອງເອີຍ.